13 ແຂວງໃນລາວກຳລັງເຈີສຶກໜັກ ນ້ຳຖ້ວມກະທັນຫັນ ມັນມາຕອນກາງເດິກຕອນເຊົ້າມື້ນີ້ ເຮັດໃຫ້ປະຊາຊົນຕັ້ງໂຕບໍ່ທັນ ໄຮ່ນາຕາກ້າ ເຄື່ອງຂອງຢູ່ໃນເຮືອນພັງເສຍຫາຍ ໄຫຼໄປກັບນ້ຳຫຼາຍເຕີບ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ. ນີ້ຄືເຫດການນ້ຳຖ້ວມຄັ້ງໃຫຍ່ທີ່ສຸດໃນຫຼາຍຮ້ອຍປີ. ບາງຄົນເກີດມາຈົນອາຍຸ 40-50 ປີ ບໍ່ເຄີຍເຈີ ບໍ່ເຄີຍເຫັນນ້ຳຖ້ວມປະເທດລາວໜັກໜ່ວງຂະໜາດນີ້ຈັກເທື່ອ. ທີ່ຜ່ານມານີ້ທ່ານຜູ້ຊົມ ເຮົາກໍຈະໄດ້ຍິນບາງເຂດ ບາງບ່ອນນ້ຳຖ້ວມຫັ້ນນະເນາະ, ແຕ່ວ່າມາຕົກໃສ່ປີນີ້ ບ່ອນທີ່ບໍ່ເຄີຍຖ້ວມມັນກໍຖ້ວມ, ບ່ອນທີ່ບໍ່ເຄີຍເກີດເຫດການແບບນີ້ມັນກໍເກີດຂຶ້ນເນາະ. ສິ່ງທີ່ຂ້ອຍຢາກຈະລວບລວມໃນຄລິບນີ້ມາໃຫ້ພວກເຈົ້າເບິ່ງ ມີຫຼາຍບ່ອນຫຼາຍທີ່ ເປັນຕົ້ນແມ່ນຢູ່ທາງຫຼວງພະບາງກັບເມືອງນານ, ເມືອງນານນີ້ຖ້ວມ 3 ປີແລ້ວ, ເມືອງປາກແບງກໍຖ້ວມປະມານ 2-3 ປີຄືກັນ ປາກແບງ. ແລ້ວກໍບໍ່ຄິດບໍ່ຝັນນະ ຢູ່ແຖວບໍລິຄຳໄຊ, ຄຳມ່ວນ, ສາລະວັນ, ສະຫວັນນະເຂດ ປົກກະຕິບາງພື້ນທີ່ບໍ່ຖ້ວມ ແຕ່ວ່າມັນຖ້ວມໄດ້ຈັ່ງໃດມາປີນີ້ທ່ານຜູ້ຊົມ? ເຊິ່ງ 13 ແຂວງຕາມກົມອຸຕຸນິຍົມລາຍງານມາ ມັນກໍເປັນແນວນັ້ນແທ້. ຫຼາຍຄົນຈົນອອກມາຮ້ອງຫົ່ມຮ້ອງໄຫ້ ເກີດມາ 40-50 ປີ ບໍ່ເຄີຍພົບບໍ່ເຄີຍພໍ້. ເລື່ອງລາວຈະເປັນແນວໃດ ມັນຈະຮຸນແຮງຂະໜາດໃດ ຂ້ອຍຈະມັດລວມເອົາຄລິບວິດີໂອດັ່ງກ່າວ ຕັ້ງແຕ່ເໜືອຈະລົດໃຕ້ ເຂດທີ່ມັນຖືກໄພທຳມະຊາດນ້ຳຖ້ວມໜັກ ໃຫ້ທຸກຄົນໄປເບິ່ງຄລິບເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນໄປຊົມເລີຍທຸກຄົນ. ກໍເຄີຍເຫັນຫຼາຍປານນີ້ຈັກເທື່ອ ນອງແຕ່ລະເທື່ອກໍບໍ່ຫຼາຍປານນີ້. ເສຍຫຼາຍວ່າພີ່ນ້ອງ ເຂົາກໍເອົາໄປບໍ່ໄດ້. ນ້ຳບ້ານບໍ່ນ້ອຍກໍຜູ້ເຍາະຜູ້ເຍາະ ມັນປ່າຈັນນະ ສູງປານໃດກໍບໍ່ຢູ່. ໂອ້ຍ ໂອ້ຍ ນ້ຳຖ້ວມແລ້ວເດີນີ້ ມາຊ່ອຍພີ່ນ້ອງແລ້ວນີ້ນະ. ປ້າ ຕັ້ງແຕ່ເກີດເປັນຄົນນີ້ ອາຍໂລດແບບນີ້ ຖ້ວມໝົດນີ້ ຊິຂຶ້ນຮອດເຮືອນແຫຼະ. ປ້າ ນີ້ແຫຼະ. ໂອ້ ຕົກອີກ ມື້ນີ້ມັນມື້ຖ້ວມເລີຍບາດນີ້. ນີ້ ໂອ້ ຫາເດເຫັນ. ໄປມາແລ້ວເນາະ ປານີ້ເນາະ ເສຍດາຍເດ້. ວ່າປາໄປໝົດແລ້ວ ເສຍດາຍເດ້ ປ່ອຍບັກຫຼາຍໜຶ່ງ ເສຍດາຍເດ້ ໄປໝົດເລີຍນີ້ ຄອກເປັດຄອກໄກ່ຖ້ວມໝົດນີ້ນະ. ສາວນາງ ສາວນາງເປັນຜູ້ປະສົບໄພແລ້ວເດີ ມາຊ່ອຍແດ່ເດີ. ປ້າ ໝົດເລີຍນີ້ນະ ຕາຍໂລດແບບນີ້. ເອົາຂຶ້ນເທິງມານະ ຕູ້ເຢັນກັບຕູ້ຊັກຜ້ານີ້ມັນຖ້ວມນະ ຂ້ອຍເບິ່ງ ຂຶ້ນເທິງເຮືອນພຸ້ນ ຖ້ວມແທ້ໆ. ຕາຍໂລດອັນນີ້. ບໍ່ໄດ້ແລ້ວນະນີ້ນະ ສ່ຳນີ້ນະ. ເອົາເຄື່ອງໃຫ້ຕົວະ. ຈົວ ຢ່າໄປໝໍ້ເດີ ຈົວ ເອົາໄວ້. ເອົາມາ ເອົາມາ ຈົວ ເອົາມາ. ບໍ່ເຄີຍເຫັນນ້ຳຖ້ວມຈັກເທື່ອ ຕັ້ງແຕ່ເກີດເປັນຄົນ ຈົນໃຫຍ່ 20 ປາຍປີ ຫາກະນ້ຳຖ້ວມ ເບິດເລີຍ ຮ້ານກວາງທອງ ຜ່ານເຮືອນລາວເລີຍ ນ້ຳແຮງແທ້ແຮງວ່າ ສຸດຊາຍເລີຍໄດ໋ນີ້ ນ້ຳຖ້ວມນີ້ ກຳລັງຂຶ້ນນີ້ ປາໂທ້ ບໍ່ເຄີຍຖ້ວມຈັກເທື່ອ ຕັ້ງແຕ່ນ້ອຍຈົນໃຫຍ່ນີ້ ບ່ອນຢູ່ບ່ອນເກີດນີ້ ກະຖ້ວມເຕັມເບິດທີບອັນນີ້ ເຄິ່ງຂອງກ້ອງຕະລ່າງນະພຸ້ນ ພຸ້ນ ພໍ່ບ້ານລົງມາສຳຫຼວດແລ້ວເດີນີ້ເດີ ເພິ່ນມາໄວທັນໃຈອີ່ຫຼີ ນ້ຳມັນແຮງ ມັນໄປບໍ່ໄດ້. ໂອ້ ສຸດເລີຍໄດ໋ ທາງເຈົ້າກໍຖ້ວມໄດ໋ ທາງໂຮງງານເຈົ້ານະ ຍ່າງເດັກ ບໍ່ກີບໍ່ໂລ ໄປບໍ່ໄດ້ ມັນແຮງ. ປ້າ ຮ້ານອາວຂ້ອຍ ປ້າ ຈັກແນວໃດເດ ເພິ່ນຂົນເຄື່ອງຂົນຂອງອອກເບິດແລ້ວບໍ່? ເຫັນບໍ່ທຸກຄົນ? ເຊິ່ງຕອນຍັງນ້ອຍໆ ຂ້ອຍເຄີຍເຈີຢູ່ບ້ານຂ້ອຍນ້ຳຖ້ວມ ແຕ່ວ່າມັນບໍ່ໄດ້ຖ້ວມບ້ານໃດ ມັນຖ້ວມທົ່ງນາ. ທົ່ງນາຂອງແຕ່ລະຄົນນີ້ ຢູ່ໃນໝູ່ບ້ານນັ້ນມີປະມານ 70 ກວ່າຫຼັງຄາເຮືອນ 40 50 ຫຼັງຄາເຮືອນເອົາໄປເລີຍ ທົ່ງນານະ ມັນຖ້ວມເອົາກອງເຂົ້າກຳລັງກອງຢູ່ ກ່ຽວແລ້ວກຳລັງຊິໄປຕີ ແຕ່ເອົາກອງຕາກແດດໄວ້ຈັກອາທິດໜຶ່ງ ມັນເອົາໄປໝົດ. ເຄີຍເຈີສະພາບນັ້ນມາແລ້ວ ກໍບໍ່ຢາກໃຫ້ທຸກຄົນເຈີຄືກັນ ບໍ່ຢາກໃຫ້ບ້ານອື່ນເມືອງອື່ນເຈີຄືກັນ ແຕ່ອັນນີ້ມັນຄືໄພທຳມະຊາດ ພາຍຸຕົກໜັກ ບາງແຂວງ ບາງບ່ອນ ບາງເມືອງ ຮອບທີສອງ ຮອບທີສາມແລ້ວຂອງປີນີ້ນະ ມັນກຳລັງຈະອອກລະດູຝົນຢູ່ ມັນກໍມາຊ້ຳເຕີມອີກຕື່ມ. ບາງບ້ານຍັງບໍ່ທັນໄດ້ຟື້ນຟູເທື່ອ ຫາກໍອະນາໄມແລ້ວ ມາອີກແລ້ວເດ້ ຮອບສອງ ຮອບສາມ ທ່ານຜູ້ຊົມ ຖືວ່າໜັກໜ່ວງທີ່ສຸດ ຕັ້ງແຕ່ສ້າງຕັ້ງເປັນ ສປປ ລາວ ຂຶ້ນມານີ້ ຂ້ອຍວ່າປີນີ້ເປັນປີທຳອິດທີ່ໜັກໜ່ວງ. ທີ່ຜ່ານມາເຮົາກໍເຄີຍໄດ້ຍິນຖ້ວມໃຫຍ່ ນ້ຳຖ້ວມໃຫຍ່ ກໍມີແຕ່ນ້ຳຖ້ວມວຽງຈັນປີ 1960 ປາຍບໍ ເທົ່ານັ້ນ. ຢູ່ບ່ອນອື່ນບໍ່ມີນ້ຳຖ້ວມໜັກຂະໜາດນີ້ ແຕ່ວ່າຍິ່ງພວກເຮົາພັດທະນາ ຍິ່ງຈະເລີນໄປ ເຮັດຈັ່ງໃດວະ ມັນລະຍິ່ງນ້ຳຖ້ວມໜັກຂຶ້ນ ໜັກຂຶ້ນ ແຜ່ລາມໄປເກືອບທຸກແຂວງໃນປະເທດລາວຂອງພວກເຮົາ ທ່ານຜູ້ຊົມເອີຍ. ກໍຂໍໃຫ້ທຸກຄົນຢູ່ລອດປອດໄພ ຮັກສາຊີວິດຂອງຕົນເອງເອົາໄວ້ໃຫ້ດີກໍແລ້ວກັນ. ຊັບສິນເຮົາຍັງສ້າງໄດ້ ນາໄຮ່ເຮົາເຮັດໃໝ່ໄດ້ ແຕ່ວ່າຊີວິດເຮົາຜະລິດເອງ ເຮັດເອງໃໝ່ບໍ່ໄດ້ເນາະ. ເຮົາມີຊີວິດລອດອອກມາໄດ້ ກໍຖືວ່າບຸນຫົວຫຼາຍແລ້ວ. ຂໍໃຫ້ທຸກຄົນຈົ່ງສູ້ກໍແລ້ວກັນເດີ. ຂໍສົ່ງກຳລັງແຮງໃຈໄປໃຫ້ຈາກຄົນພາກກາງນະຄອນຫຼວງວຽງຈັນ. ຂໍໜຶ່ງໄລ້ໜຶ່ງແຊເພື່ອເປັນກຳລັງແຮງໃຈເນາະ. ທີ່ສຳຄັນຝາກກົດຕິດຕາມ ຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.